ອຸ້ຍ ອຸ້ຍ ອຸ້ຍ. ຕຳຍາຍເພີງ ເບິ່ງເມັດໝາກເຜັດພຸ້ນນະ ດີດໃສ່ຕາກັນນີ້ເນາະ. ປ້າ ຕອນໝາກເຜັດ ອຸ້ຍ ເກືອບແລ້ວ. ກວດໄປເລີຍ. ຊິມກ່ອນ. ປ້າດ ຈາກທີ່ຢາກມາດົນ. ຍັງແຊບຄືເກົ່າ. ເຮົາມີກຸ້ງ ມີປາໝຶກ ມີເສັ້ນເຝີ. ປ້າດ ຕອນໝາກເຜັດຮອບນີ້ຄື ຢາກດົນໆລະ ບໍ່ມີໃຜຫິວຈັກເທື່ອ ໄດ້ຫາລວກກະລິງຄືເກົ່າ. ມີລວກປາໝຶກອີກ. ຜັດຜັກໃສ່ ກຸ້ງໃສ່. ຕຳເອງກໍມັນກໍບໍ່ຄືລາວນະ. ເອົ້າ ເຮົາບໍ່ມີນ້ຳຕານປີບເດ້. ອັນນີ້ສູນ. ຈ້ຳນ້ຳໝາກຫຸ່ງແບບຫວານໆເລີຍ. ເສັ້ນໝີ່. ທຳມະດາເສັ້ນເຂົ້າປຸ້ນເນາະ ແຕ່ເຮົາມີເສັ້ນໝີ່ ເສັ້ນມັນກໍຄືກັນ ແຊບຄືກັນ. ຊິມກ່ອນ ວ່າແຊບຄືກັນບໍ່? ຄົກ 80 ພັນ. ຄຸ້ມ. ເປັນນຳເຮົາມັກຫວານເດ້ ຊິບອກ ແບບມັນຫວານເລີຍນະ. ແຕ່ປົກກະຕິຂ້ອຍກໍບໍ່ກິນຫວານ ແຕ່ອັນນີ້ມັນຫວານແຊບ. ດ້ວຍແບບເນື້ອຂອງໝາກຫຸ່ງມັນຫັ້ນນະ. ມັນເປັນຟີລຄືແບບເຮົາກິນຍຳ. ກຸ້ງກະໂຕບັກໃຫຍ່ໆ ເນາະ ປາໝຶກ. ກັດຂາດບໍ່? ນີ້ເປັນການກິນຕຳຍາຍເພີງຮອບສອງຂອງເຮົາ ຖືວ່າຍັງແຊບຍັງຜ່ານຢູ່ຄືເກົ່າ ແຕ່ວ່າຮອບນີ້ບໍ່ໄດ້ນັບຕອນເນາະ ແຕ່ຮູ້ສຶກວ່າຫຼາຍກ່ອນ ຫຼາຍກ່ອນເກົ່າ ຫຼາຍກ່ອນເທື່ອແລ້ວເນີ້ຍ. ໝາກເຜັດກໍຫຼາຍ. ທູນ ກອບໆ ຫວານໆ. ໜວດປາໝຶກຍັກ. ເສັ້ນໝີ່. ເຜັດ. ຜ່ານ ກິນຈັ່ງໃດກໍຍັງແຊບຢູ່. ແຕ່ຕ້ອງດົນໆກິນເທື່ອໜຶ່ງ. ມັນແພງ. ກິນຕຳບັກຫຸ່ງຄົກ 80 ກິນເຝີໄດ້ສອງຖ້ວຍ. ໃຜທີ່ວ່າມັກຄລິບກິນຂອງເຮົາ ຢ່າລືມກົດໄລ ກົດແຊ ກົດໃຈ ກົດອີ່ຫຍັງກໍໄດ້ ເປັນກຳລັງໃຈໃຫ້ເຮົາແດ່ ແລ້ວດຽວເຮົາຊິໄປຫາອີ່ຫຍັງແຊບໆມາກິນໃຫ້ເບິ່ງ ຫຼືຜູ້ໃດມີຫຍັງແຊບໆນະ ຝາກມາໃຫ້ເຮົາກິນໄດ້. ຄລິບນີ້ຊິໄປແລ້ວໄດ໋ ເຜັດຈົນຂີ້ມູກຍ້ອຍ. ເຜັດ. ເຈີກັນໃໝ່ຄລິບໜ້າໄປເນາະ. ໄປ ບາຍບາຍ.